FC ຄົນໜຶ່ງ ຢາກມາຢ້ຽມມາຢາມໄດ້ບໍ່? ໄດ້. ມັນແຊບຫຼືບໍ່? ພໍດີເລີຍນະ. ພໍດີເລີຍບໍ່? ໂອ້ ປາ ກອດຫຍັງນີ້ນະ? ຮະ? ແຕ່ກອດອັນນີ້ລະອຸ່ນບໍ່? ເວລາ ບໍ່ມີຄູ່ກອດເດ້. ບໍ່ມີຄູ່ກອດ ກໍເລີຍກອດໄມ້ອັນນີ້. ມື້ນີ້ມາຢ້ຽມມາຢາມສາວໂທຄືເກົ່າເດີທຸກຄົນ. ບັນຍາກາດຍາມແລງໆ 2 ໂມງ ບ່າວຕາຫາກະເດີນທາງແຕ່ຊົນນະບົດຫຼາຍໆໝູ່ບ້ານ ກໍເລີຍແວະມາຫຼິ້ນມາແອ່ນຢູ່ເຮືອນຢູ່ຊານນ້ອງ. ມື້ນີ້ນ້ອງກະຊິວ່າຊິໄປອອກເອົາດອກແຄມາຂາຍທຸກຄົນ ແຕ່ສຸດທ້າຍນ້ອງຢູ່ເຮືອນຢູ່ຊານ ບໍ່ມີໃຜຢູ່ເຮືອນຢູ່ຊານ ນ້ອງກໍເລີຍເຝົ້າເຮືອນ. ຕອນນີ້ນ້ອງເຮັດຫຍັງເດ ບ່າວຕາກໍຊິເຂົ້າທັກທາຍນ້ອງກ່ອນ. ສະບາຍດີສາວໂທ. ໂດຍ ສະບາຍດີ. ອໍ ເຈົ້າເຮັດຫຍັງນ້ອງ? ເຮັດສົ້ມ. ເຮັດສົ້ມບໍ? ສົ້ມຫຍັງ? ຕຳໝາກແຕງ. ໝາກແຕງ. ໂອ້ ໝູ່ບ້ານນ້ອງ ສະແດງວ່າຊ່ວງນີ້ກໍຄືມີໝາກແຕງຫຼາຍບໍ່? ເຂົາເຈົ້າປູກບໍ່? ບໍ່ ຊື້ເອົາໃນຕະຫຼາດ. ຊື້ເອົາໃນຕະຫຼາດ. ອໍ ໂລໜຶ່ງເທົ່າໃດນ້ອງ ໝູ່ບ້ານເຮົາຂາຍໝາກແຕງ? ມັນກໍຂາຍເປັນໜ່ວຍ. ຂາຍເປັນໜ່ວຍ. ໜ່ວຍໜຶ່ງເທົ່າໃດ? 3000. 3000 ກີບ. ໃຫຍ່ຢູ່ບໍ່ໝາກແຕງ? ວ່າຢູ່ໃສໝາກແຕງເຈົ້ານະ? ເອົາເບິ່ງດູ ເບິ່ງ ປາ ເບິ່ງໜ່ວຍ 3000 ກີບ ໜ່ວຍ 3000 ກີບບໍ? ແມ່ນ. ໂອ້ ພີ່ນ້ອງ ນ້ອງມີໝາກແຕງເຂົາເຈົ້າຂາຍຢູ່ໃນບ້ານທຸກຄົນເອີຍ. ອັນນີ້ເປັນໝາກແຕງຊື້ມາແຕ່ສະຫວັນນະເຂດເນາະ. ແມ່ນ. ເລີຍເຂົາເຈົ້າກໍມາຂາຍໂລໜຶ່ງ ບໍ່ແມ່ນໂລໜຶ່ງ ໜ່ວຍ 3000 ກີບທຸກຄົນ. ເພາະວ່າເຮົາບ້ານນອກບ້ານນາກໍບໍ່ເຄີຍກິນຂອງແຊບໆ ກໍຕ້ອງຈະເປັນຊື່ເນາະ. ກຸ້ງທະເລກໍບໍ່ເຄີຍກິນ. ຈັກເທື່ອນ້ອງເຄີຍກິນກຸ້ງທະເລ? ມັນກໍເທື່ອດຽວ. ເທື່ອດຽວ. ຕອນທີ່ອ້າຍ ຕອນບ່າວອຸດອນມາບໍ? ແມ່ນ. ອໍ ຕອນບ່າວອຸດອນມາຢ້ຽມມາຢາມເນາະ. ຕອນນີ້ສົມມຸດວ່າຄັນຢາກມີ FC ອີກຢາກມາຢ້ຽມມາຢາມເຈົ້າ ເຂົາເຈົ້າຢາກຊື້ກຸ້ງທະເລໃຫ້ເຈົ້າເຮັດກິນໄດ້ບໍ່? ຮະ ເປັນບໍ່? ເຮັດກິນບໍ່? ບໍ່ເປັນ. ບໍ່ເປັນກໍຄືນ້ອງເຜົາຢ່າງດຽວເລີຍ ດັງໄຟແລ້ວຄືຈີ່ຢ່າງດຽວ. ອ້າວ ທຸກຄົນ ຍັງບໍ່ເຄີຍເຮັດເນາະ. ອໍ ມື້ນີ້ນ້ອງສາວໂທກໍຊິຕຳໝາກແຕງເດີທຸກຄົນ. ນ້ອງໃສ່ຫຍັງແດ່ ນ້ອງຕຳໝາກແຕງ? ເຈົ້າໃສ່ຫຍັງແດ່ນ້ອງ? ໃສ່ແຕ່ໝາກເຜັດ ແລ້ວກະ ຂີງ ອີຫຍັງແດ່? ຜັກທຽມ. ຜັກທຽມ. ໂອ້ ເອົາ ເບິ່ງສູດສາວໂທຕຳໝາກແຕງກ່ອນເດີທຸກຄົນ. ໂອ້ ອັນນີ້ກໍສຳລັບເອົາໄວ້ຊາກເນາະ. ແມ່ນ. ມື້ນັ້ນສາວໂທເວລາຕຳແຈ່ວບໍ ຕຳສົ້ມອີ່ຫຍັງຕ່າງໆ ເວລາຕຳສຳເລັດນ້ອງຕ້ອງເລຍຊາກທຸກຄົນ. ເບິ່ງມື້ນີ້ອີກ ນ້ອງກໍຊິເລຍອີກຫຼືບໍ່ພີ່ນ້ອງ? ເພາະວ່າສູດສາວລາວເພິ່ນວ່າຄັນເລຍນີ້ມັນແຊບມັນນົວ ເລຍຊາກ. ມື້ນີ້ກໍສາວໂທກໍຊິຕຳໝາກແຕງໃຫ້ FC ໄດ້ຮັບຊົມອີກເດ້. ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ແບບສູດຂອງນ້ອງຕຳໝາກແຕງ ຕຳສົ້ມໝາກແຕງ. ມື້ນີ້ອາກາດກະຮ້ອນໜາວໆ ແຕ່ບ້ານເຮົານີ້ຮ້ອນຫຼາຍເດ້ທຸກຄົນເດ້ ຮ້ອນຫຼາຍ ກໍເລີຍສາວລາວກໍຢາກກິນສົ້ມແດ່. ອັນນີ້ກໍເປັນບ້ານນ້ອງ ເບິ່ງທຸກຄົນ ບ່ອນເຂົາເຈົ້າເຮັດກິນໜຶ້ງເຂົ້າເປົ່າໄຟນີ້ ຕ້ອງຂຸດດິນໃຫ້ມັນເປັນຄືແບບຮູບໂພນ. ຄັນເຮົາບໍ່ໄດ້ຖົມດິນແບບໂນນໆ ກໍຄືເວລາເຮົາດັງໄຟມັນໄໝ້ໝົດແປ້ນປູພີ່ນ້ອງເອີຍ. ກໍເລີຍເຂົາເຈົ້າຕ້ອງຂຸດດິນເດ້ໃຫ້ມັນສູງທຸກຄົນ. ຊົນນະບົດບ້ານເຮົາຕ້ອງເປັນນີ້ເດ້. ອໍ ໃສ່ຂີງເນາະ. ປາ ເບິ່ງສູດສາວເພີ ບໍ່ແມ່ນສາວເພີ ສາວໂທເດີ. ສາວໄທກໍເອົາຜົວປະແລ້ວ ຍັງແຕ່ສາວໂທຢູ່ເຮືອນ. ໃສ່ຜັກທຽມພໍດີແລ້ວ ໃສ່ໜ່ວຍໜຶ່ງກໍພໍ. ຕູ້ໂຈະບັດເນາະ ບັດຕູ້ໂຈະ ບັດຕໍ່ໃຫ້ໂຈະ ໂຈະເປັນແກ້ວກຶກໆນັ້ນແຫຼະ ບັດ ກະອັນກຶກນະ. ເອົາ ຊອຍນ້ອງກ່ອນທຸກຄົນເອີຍ. ເອົາໝາກແຕງໜ່ວຍ 3000 ກີບ ນີ້ 3 7 21 ເນາະ. ໂອ້ ນີ້ທຸກຄົນ 3000 ກີບ ມັນຈະເປັນຊື່ລະ ຢາກກິນແຮງເພິ່ນວ່າ. ແມ່ນຫຍັງເຈົ້າດອງໄວ້ຢູ່ໃນກະຕຸກນະ? ໜໍ່ໄມ້ເດ້ ໜໍ່ໄມ້ສົ້ມ. ໜໍ່ໄມ້ສົ້ມ. ໂອ້ ສຳລັບມີອາຫານປ່າບໍ່ ເວລາແກງປາຕ້ອງໃສ່ໜໍ່ໄມ້ສົ້ມ. ໂອ້ ປີໜຶ່ງກໍບໍ່ບູດບໍ່ ບໍ່ເນົ່າບໍ່? ແຮງແຊບບໍ່ນ້ອງ ຄັນດົນບໍ່? ໂອ້ ທາງນັ້ນກໍຄືນ້ອງກະດອງໜໍ່ໄມ້ສົ້ມທຸກຄົນ ສີ່ຕຸກ ເຫັນບໍ່? ບ້ານເຮົາແບບນີ້ລະທຸກຄົນເອີຍ. ຈັບ ຈັບ. Kĭt ti anei, ča čăm čăt, čăm čăt. Kĭt anei hă? Kĭt đŏ ti anei, yua đŏ anăn kơ đơ. Mil mei anăn lei. Lah, yua soi ya te. Kĭt lei sil tan na, mĕt. Pĕ lah. ນີ້ ໂອ້ ເກັ່ງເນາະ. ຄັນຊິເອົາຜູ້ບ່າວຝັ່ງໄທ ໜ້າຈະເກັ່ງກວ່າເດີທຸກຄົນ. ເຫັນບໍ່? ສູດນ້ອງຄົນນີ້ ຕຳໝາກແຕງໃຫ້ກິນ. ໃສ່ກັບໝາກເຂືອບໍ່? Em tí anh chồng cứ. Em tí anh chồng cứ. Cái em tăm nó tặng. Nó ui, tung mà lê. Chọn tới mình cần bịa. Mày tắn không? Mình tắn từ. Ừ. Nè, 2 ký, 20. Ừ. Ký. Kĭt mĕn ký hả? Kĭt thằng nó tê là. Chia là seng. Chia là seng. Ừ. ຄັນຂ້ອຍບໍ່ໄດ້ຢູ່ທາງໜ້ານີ້ ຄັນຂ້ອຍຢູ່ທາງຫຼັງນີ້ ຂ້ອຍຕົກໃຈແລ້ວ ຈະເຮັດແບບນີ້ເດ້ ຈັກເຂົາໂທເຮັດຫຍັງເນາະ ງົງໆເງີຍໆ. Chia là. Chia cái, cái. Nè, à. Chia tê là chia là hộp. Đây. Chương trình. Gửi. Ý là. Dạ. Ký hả? Ừ. Ui, nó đang ta. Thôi, ta đang ta. Clọc cái thanh đó. Hả? ສູດສາວໂທເຮັດແບບໃດກິນແບບນັ້ນນະທຸກຄົນເອີຍ. ຕິນ້ອງເພິ່ນບໍ່ໄດ້ ເພິ່ນເກັ່ງໄດ໋ ເຮັດກິນໄດ໋. ເຫັນບໍ່? ເພິ່ນຈັບພາກໍເກັ່ງ ເກັ່ງ ບໍ່ມັນຕາອັດເອົາໄວ້ແລ້ວ ເອົາກ່ອນຈັກບາດນີ້. ສາວໂທ ລະຫວ່າງໝາກແຕງສອງໜ່ວຍນີ້ ເຈົ້າຊິເລືອກອັນໃດ? ຮະ? ອ້າຍໃຫ້ເຈົ້າເລືອກ ເຈົ້າຊິເລືອກອັນໃດ? ຕົວໃດ? ເອົ້າ ເຈົ້າເລືອກຕົວໃດ? ຮະ? ຕົວນີ້? ຕົວໃຫຍ່ໆນີ້ບໍ່? ໂອ້ ທຸກຄົນ ໝາກແຕງຄົດນ້ອງບໍ່ເອົາ ເອົາຕົວນີ້. ຜູ້ໃດກໍຢາກໄດ້ງາມເນາະ. ງາມ ອັນນີ້ມັນງາມ ມັນໃຫຍ່ ມັນຍາວເດ້ ອັນນີ້ມັນສັ້ນ ອັນນີ້ນະ. ໂອ້ຍ ເອົາ ໝາກແຕງທີ່ນ້ອງເລືອກກໍຄືໃຫຍ່ໆຍາວໆ ເພິ່ນວ່າກິນອີ່ມໄວເດີທຸກຄົນ. ຄັນແບບນີ້ ນ້ອງບໍ່ໄດ້ເອົາເດີ ເພິ່ນວ່າ ນ້ອງບໍ່ໄດ້ເອົາເດ້. ເປັນຕາສະອອນເດ້ໝາກແຕງນີ້. ສູດສາວລາວຕຳສົ້ມອີ່ຫຍັງ ປາແດກກໍບໍ່ມີເດີທຸກຄົນ ໃສ່ແຕ່ຂີງ ຜັກຕຽມ ໝາກພິກ ເກືອ ແປ້ງນົວ ກິນໄປເລີຍ. ກະແຊບຢູ່ເນາະ ບ້ານເຮົາກິນແບບບ້ານໆເດີທຸກຄົນເດ້ ກິນແບບຕາມຊົນນະບົດບ້ານເຮົາພີ່ນ້ອງ. ນ້ຳປາກໍບໍ່ມີ ນ້ຳປາແດກກໍບໍ່ມີ ນ້ຳກະປິກໍບໍ່ມີ. ໂອ້ຍ ພີ່ນ້ອງເອີຍ ບ້ານເຮົາເຄີຍດຳລົງຊີວິດແບບນີ້ກໍຄືກິນໄດ້ເດີທຸກຄົນ. ຄັນຄົນໃນເມືອງມາ ຄືບ້ານເຮົາກິນນີ້ ໜ້າຈະກິນບໍ່ລົງແນ່ນອນ. ນີ້ນ້ອງໃສ່ໝາກເຂືອໄປນຳເດ້. ເຈົ້າໃສ່ຈັກໜ່ວຍ? ສອງ ສອງໜ່ວຍ. ໄປເມື່ອໃດເຈົ້າກໍມັກແຕ່ສອງໜ່ວຍເນາະ. ໃສ່ໝາກເຂືອກໍສອງໜ່ວຍ. ເອົາ ໃສ່ໝາກຂາມກໍສອງໜ່ວຍ ຕອນນັ້ນນ້ອງຕຳທຸກຄົນເດ້. ມາມື້ນີ້ກໍສອງໜ່ວຍ ບໍ່ລືມບໍ່ປະໄດ້ ເພິ່ນວ່າໄດ໋. ກໍເມືອງລາຍາຍຈ້າງຕຳ ມາ ນຳຈັງ ກໍປະ ເອົາ ຊອນກັນມາເງາະ ນີ້ເຄື່ອງ ທີ່ອາມັນຕາເຕີ ເງາະເຄື່ອງລະຫົກແສນກະ ມັນເຈິງເຕົາເລີຍ. ມັນເຈິງເຕົາເຄື່ອງ. ໂຕຈັງອາຍອງລະ ພາສາບ້ານນ້ອງນີ້ກິນສົ້ມໄປວ່າຈັ່ງໃດ? ຈະເຍາະ ຈະເຍາະ. ໝາກເຂືອເດ້? ກຶ້ງ ກຶ້ງ. ໝາກແຕງເດ້? ແກນ ແກນ. ກຶ່ງແກລ ຈານເຍາະກຶ່ງແກລ. ໂອ້ ມາເດີ FC ທັງລາວທັງໄທ ຈານເຍາະກຶ່ງແກລເດີ. ເພິ່ນວ່າກິນສົ້ມໝາກເຂືອໝາກແຕງປົນເຂົ້າກັນ. ໂອ້ ພາສາເມືອງກອງມັນກະມ່ວນໆໜ້ອຍໜຶ່ງທຸກຄົນ ງ່າຍໆໜ້ອຍໜຶ່ງ ມັນຄ້າຍໆກັບພາສາລາວນັ້ນລະ ແປສະບາຍ. ແກວກັບໝາກແຕງ. ຄ້າຍໆເນາະ ແກວກັບໝາກແຕງເນາະ. ແກວຄືໝາກແຕງ ຄັນຕະແຣນເລີຍ ຮະ ຄັນຕະແຣນຄືໄຂ່ເດ້ທຸກຄົນ ໄຂ່ໄກ່ເດ້. ພາສາບ້ານເຈົ້າເອີ້ນເຣນເນາະ. ພາສາບ້ານຂ້ອຍຕະແຣນ. ເຈາະເລີຍລະ. ຢ້ຽມ ອ້າວ ໃສ່ຫຼາຍແຊບຫຼາຍເດີທຸກຄົນ. ມາ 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 ຜູ້ໃດຢາກກິນເຜັດໆ ບ້ານສາວໂທນີ້ ຕຳສົ້ມໝາກແຕງກັບໝາກເຂືອ. ບໍ່ມີປາແດກກໍກິນໄດ້ເດີທຸກຄົນ. ສາວໂທນີ້ກິນໝາກຂາມນີ້ ມື້ນັ້ນບຳຕາເປັນຕາຢ້ານ ຕຳໝາກຂາມຈົນເຕັມຄົກໜຶ່ງຈົນເບິດ ນ້ອງກິນ. ມາມື້ນີ້ຕຳໝາກແຕງລອງເບິ່ງອີກ ມັນຊິກິນໄດ້ຫຼືບໍ່ທຸກຄົນ. ເບິ່ງແລ້ວກໍນ້ຳລາຍອອກແລ້ວທຸກຄົນເອີຍ. ໂອ້ ອະລ່ອຍມາກເລີຍ. ເກັ່ງເນາະເຈົ້າເນາະ ຕຳໝາກແຕງກໍເກັ່ງ ເກັ່ງ ຕຳໝາກຫຸ່ງກໍເກັ່ງ ເກັ່ງ ຕຳໝາກຂາມກໍເກັ່ງ ເກັ່ງ ແຕ່ຍອມຮັບວ່ານ້ອງວ່າຈະກິນແຕ່ສອງໜ່ວຍ ໝາກແຕງກໍສອງໜ່ວຍ ໝາກເຂືອກໍສອງໜ່ວຍ ໝາກຂາມກໍສອງໜ່ວຍ. ໂອ້ຍ ມື້ນີ້ໄຂ່ນ້ອງເພີ່ມອີກ ໝາກແຕງສາມໜ່ວຍ. ໂອ້ ແຊບແລ້ວ ພໍດີແລ້ວ. ຊີມລອງເບິ່ງເປັນຈັ່ງໃດ. ໂອ້ ເອົ້າ ສູດມື້ນີ້ບໍ່ໄດ້ເລຍສາກບໍ່? ເຜັດ ເຜັດ. ໂອ້ ຖ້າເຜັດກໍຄືໃສ່ແປ້ງນົວຕໍ່ກັບເກືອ. ອະລ່ອຍ ອະລ່ອຍມາກເລີຍທຸກຄົນເອີຍ. ອະລ່ອຍຄືແອມລຶ ແອມລຶເດີທຸກຄົນ ແອມລຶຄືແຊບຫຼາຍ. ອັນນີ້ແມ່ນແປ້ງນົວ ຜູ້ບ່າວຝັ່ງໄທໃຫ້ຕອນນັ້ນບໍ່? ແມ່ນ ບ່າວອຸດອນໃຫ້. ໂອ້ ກິນບໍ່ເບິດແລ້ວເນາະ. ຕອນນັ້ນຍັງກິນນະ. ແປ້ງນົວຫວຽດນາມ. ແມ່ນ ຊື້ມາແຕ່ຮ້ານ. ອໍ ເປັນຈັ່ງໃດ ດີໃຈບໍ່ ອ້າຍເພິ່ນມາຢ້ຽມມາຢາມຕອນນັ້ນ? ດີໃຈ. ອໍ ດີໃຈເນາະ. ອີກໂອກາດໜ້າມີ FC ຄົນໜຶ່ງຢາກມາຢ້ຽມມາຢາມໄດ້ບໍ່? ໄດ້. ຕອນນີ້ບ່າວຕາກໍຕັ້ງໃຫ້ແລ້ວເດີ ລາຍເດີ. ນ້ອງລິນເປັນບໍ່ລາຍບັດນີ້? ລິນເປັນ ລິນເປັນແລ້ວເນາະ ບ່າວຕາສອນເລີຍເນາະ. ແມ່ນ. ເອົາ ມື້ນີ້ບໍ່ໄດ້ເລຍສາກບໍ່? ບໍ່ເລຍເລີຍ. ເປັນຫຍັງ? ຮະ? ເອົ້າ ມື້ນັ້ນເຈົ້າວ່າຄັນເວລາຕຳສົ້ມນີ້ຕ້ອງເລຍສາກ ຄັນບໍ່ເລຍກໍຢ້ານບໍ່ນົວ. ເອົ້າ ເລຍລອງເບິ່ງມື້ນີ້ ມັນແຊບຫຼືບໍ່? ພໍດີເລີຍນະ. ພໍດີເລີຍບໍ່? ໂອ້ ໂອ້ຍ ສຸດສາວໂທຕຳສົ້ມທຸກຄົນເລຍຕະຫຼອດ. ອ້າວ ນີ້ທຸກຄົນ ດຽວກໍຊິຊີມລອງເບິ່ງ ເບິ່ງ ຈະວ່າເຜັດແຮງບໍ່? ແມ່ນ. ເອົາຫຼາຍໆເດີທຸກຄົນເດີ ມັນອີ່ມໄວເລີຍ. ແຊບ ອະລ່ອຍ. ແຊບຫຼາຍ ແຊບຫຼາຍ ພໍດີແລ້ວ. ພໍດີບໍ່? ເອົາ ຕອນນີ້ເພິ່ນຕຳສຳເລັດແລ້ວທຸກຄົນເອີຍ. ເປັນຈັ່ງໃດມື້ນີ້ ສຳເລັດບໍ່ ນ້ອງຕຳບໍ່? ແຊບບໍ່? ແຊບ. ເອົາ ເອີ້ນ FC ເດີ ມາກິນສົ້ມນຳກັນເດີ. ນີ້ ສົ້ມຫຍັງເນາະ ພາສາເມືອງກອງເອີ້ນ? ເຍາະແກລ ເຍາະແກລ. ນີ້ທຸກຄົນ ເຍາະແກລ ບໍ່ແມ່ນເຍາະຕະແຣນເດ້ ເຍາະແກລເລີຍນ້ອງວ່າທຸກຄົນ. ຖ້າຜູ້ໃດຢາກມາ ກໍຄືນ້ອງກໍຕຳໃຫ້ບໍ່ນ້ອງ? ໂອ້ ມາມື້ນີ້ ແກ້ມແດງໆ ໜ້າໃສໆ ທຸກຄົນ. ນ້ອງທາຄຣີມຫຍັງຄືງາມແທ້? ກັນແດດ ກັນແດດ. ໂອ້ ສົມພໍງາມເນາະ ມື້ນີ້ສົມພໍແດດບ້ານເຮົາເນາະ ຍ້ອນເຈົ້າທາຄຣີມກັນແດດເດ້. ເອົາ ມາທຸກຄົນ ມາກິນນຳກັນເດີທຸກຄົນ ກິນຕຳໝາກແຕງກັບສາວໂທຄົນງາມບ້ານແກ້ງອາລ່ອງ. ປົກກະຕິມາຢ້ຽມມາຢາມຕອນນັ້ນກໍເຫັນສາວໄທ ສາວໄທກໍເອົາຜົວປະນ້ອງແລ້ວເດີ. ສາວໂທຕອນນີ້ຕ້ອງການແຟນຄືກັນ ເພິ່ນວ່າ ໃກ້ຊິຮອດໜ້າໜາວແລ້ວເດີທຸກຄົນ. ມາ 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 ກິນນຳກັນພີ່ນ້ອງເອີຍ. ເຫັນບໍ່ ສາວໂທກິນເອົາກິນແທ້ ອະລ່ອຍມາກເດ້ ມັນຂຶ້ນກັບຜູ້ມັກເນາະ ສາວໂທເນາະ. ແມ່ນ. ກໍເລີຍແຊບເດີທຸກຄົນ. ເຫັນແລ້ວກໍນ້ຳລາຍອອກຫຼາຍເລີຍທຸກຄົນເອີຍ. ເຫັນສາວໂທກິນຜູ້ດຽວນີ້ ບ່າວຕາກໍຢາກກິນແຮງຄືກັນເດ້. ເພາະວ່າມັນອະລ່ອຍເດ້ ມັນແຊບ. ເດີ ກິນສົ້ມນຳກັນເດີ. ນີ້ ແຊບເລີຍທຸກຄົນ ສາວໂທຕຳໝາກແຕງ. ອະລ່ອຍມາກເລີຍ. ນ້ອງໃສ່ຂີງ ນ້ອງປູກມາແຕ່ໄຮ່. ວາສະໜາຊິໄດ້ເປັນເຂີຍລາວບໍ່ນໍ ເພິ່ນວ່າ ໄດ້ບໍ່? ໄດ້ ໄດ້ເດີ. ແຊບຫຼາຍເລີຍພີ່ນ້ອງເອີຍ ນ້ອງໃສ່ກັບມະເຂືອແດ່. ມາເດີ ມາເດີ ກິນນຳກັນເດີ. ເຫັນແລ້ວນ້ຳລາຍແຕກແລ້ວ ນ້ຳລາຍອອກຕະຫຼອດເລີຍ. ອະລ່ອຍມາກເລີຍທຸກຄົນເດີ. ບໍ່ແມ່ນນ້ອງມີຜູ້ບ່າວເລີຍບໍ່? ເຫັນຜູ້ບ່າວໄປອຸດອນໄປຈີບຢູ່ ດູຢູ່. ມີຜູ້ບ່າວແລ້ວບໍ່? ຍັງບໍ່ມີຢູ່ຈ້າ. ສະບາຍດີຄັບ ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ມາໄລຟ໌ສົດຢູ່ເຮືອນນ້ອງປະມານ 1 ໂມງ 46 ນາທີ. ຢາກກິນສົ້ມແດ່ ກິນສົ້ມໝາກແຕງ ກໍເລີຍຊື້ໃຫ້ນ້ອງຕຳໝາກແຕງ. ຖ້າມີປາແດກນີ້ແຊບເນາະ. ຄັກຢູ່ເນາະ. ເຜັດຫຼາຍບໍ່? ເຜັດ ແຕ່ກິນເບິດມື້ນີ້. ເບິ່ງທຸກຄົນ ປູ້ ສາວໂທກິນ ກິນແທ້ກິນວ່າໄດ໋ພີ່ນ້ອງ. ໝາກຂາມກໍເກັ່ງນ້ອງກິນມື້ນັ້ນ. ເວລາຕຳໝາກຂາມຕ້ອງໃສ່ໝາກເຂືອໄປພ້ອມເນາະ. ໂອ້ ອັນນີ້ມື້ນີ້ນ້ອງຕຳໝາກແຕງກໍຕ້ອງໃສ່ໝາກເຂືອໄປພ້ອມເດີທຸກຄົນ. ສິ່ງທີ່ເຮົາມັກກໍຄືຕາມບ້ານນອກບ້ານນາບ້ານເຮົາ ກິນໄດ້ທຸກຢ່າງເນາະ. ກິນແບບສະບາຍສະບາຍເດີພີ່ນ້ອງເອີຍ. ອັນນີ້ເປັນສາວໂທເດີ ສາວສວຍປະຈຳໝູ່ບ້ານແກ້ງອາລ່ອງ ສາວໂສດຂ້າງບ້ານ. ສ່ວນສາວໄທກໍເອົາຜົວປະໄປແລ້ວ ຍັງເຫຼືອແຕ່ສາວຈັງ ເພິ່ນວ່າ ນອນນຳກັນສອງຄົນອີກ. ຊ່ວງນີ້ໃກ້ຊິຮອດໜ້າໜາວ. ມື້ນີ້ເຂດຊົນນະບົດນີ້ ຄັນນຸ່ງຊົງຂາດເຂົ້ານີ້ ສະແດງວ່າເປັນສາວໂສດບໍ່? ຄັນຖ້າຜູ້ໃດນຸ່ງສິ້ນນີ້ ເວລາຢູ່ກາງບ້ານບໍ່ ໝົດມື້ໝົດເວັນ ກໍຄືບໍ່ແມ່ນສາວໂສດບໍ່? ເອົາຜົວແລ້ວ. ໂອ້ ມັນເປັນຕາມບ້ານເຮົາເນາະ ຕ້ອງເຄົາລົບນັບຖືທຸກຄົນ. ມີແຕ່ຕອນເປັນຜູ້ສາວນຸ່ງຊົງໄດ້ເດີທຸກຄົນ. ຫຼັງຈາກເອົາຜົວແລ້ວ ຕ້ອງນຸ່ງຜ້າທຸງຕະຫຼອດເລີຍ. ໄປໃສກໍຜ້າທຸງ ເຮັດໄຮ່ເຮັດສວນກໍນຸ່ງຜ້າທຸງ. ເປັນຫຍັງຄັນເຮົານຸ່ງຊົງເດ້ນ້ອງ ເປັນຫຍັງ? ອາຍເຂົາ. ອາຍເຂົາ. ສອງລະຜົວຮ້າຍບໍ່? ແມ່ນ. ສີ່ລະຄືເຂົາເວົ້າ ຊາວບ້ານເວົ້າ ແບບເຮົາບໍ່ເຄົາລົບນັບຖືຄັນເຮົານຸ່ງຊົງ. ໂອ້ ເປັນແນວນັ້ນເດີພີ່ນ້ອງ ບ້ານເຮົາເດີທຸກຄົນ. ກິນຈົນເບິດ ຜູ້ໃດກໍເຈັບທ້ອງແລ້ວທຸກຄົນເອີຍ. ຫ້ອງນ້ຳມີແຕ່ຢູ່ປ່າ ເອົາໄວ້ເລີຍນ້ອງ. ເອົາ ທຸກຄົນ ມື້ນີ້ກໍມາຢ້ຽມມາຢາມສາວໂທຄືເກົ່າເດີທຸກຄົນ. ເພິ່ນກໍຕຳໝາກແຕງໃຫ້ກິນ. ມື້ນີ້ກໍສາວສວຍບ້ານປ່າກໍໃຈດີເດີທຸກຄົນເອີຍ. ຂະໜາດສາວໄທເອົາຜົວປະກໍໃຈດີເດ້. ເຫັນບໍ່? ອັນນີ້ລະເຮືອນຊານບ້ານຊ່ອງສາວໂທ ກໍໃຈດີ ຍອມຮັບວ່ານ້ອງບໍ່ໃຈດີຫຼາຍທຸກຄົນ. ປາ ກອດຫຍັງນີ້ນະ? ຮະ? ເຫັນກອດອັນນີ້ລະອຸ່ນບໍ່? ເວລາ ບໍ່ມີຄູ່ກອດເດ້. ບໍ່ມີຄູ່ກອດ ກໍເລີຍກອດໄມ້ອັນນີ້. ໂອ້ ຄັນຖ້າເຈົ້າຢາກໄດ້ຄູ່ກອດ ເຈົ້າຕັດເສົາໃຫຍ່ໆໂລດ. ອັນນີ້ມັນນ້ອຍໂພດນີ້ນະ. ເອົາ ບັນຍາກາດຍາມແລງໆເດີ. ກ່ອນຊິໜຶ້ງເຂົ້າ ເພິ່ນກໍແກ້ເສື້ອກ່ອນເດ້ ເພິ່ນວ່າ ຢ້ານມັນຮ້ອນເດ້. ເອົາ ນີ້ລະວິຖີຊີວິດສາວໂສດພີ່ນ້ອງ ສາວໂທຄົນງາມບ້ານແກ້ງອາລ່ອງ ບັນຍາກາດຍາມແລງ ໜຶ້ງເຂົ້າເປົ່າໄຟ ຊ່ວຍວຽກອີ່ພໍ່ອີ່ແມ່ ຕອນເປັນສາວໂສດເດີພີ່ນ້ອງເອີຍ. ມາມື້ນີ້ນ້ອງກໍກອດເສົາເຮືອນນ້ອຍໆເດ້ ແຕ່ເພິ່ນວ່າບໍ່ມີຄູ່ມາກອດເດ້ທຸກຄົນ. ນ້ອງໜຶ້ງເຂົ້າບໍ່? ໂອ້ ປະມານຈັກນາທີຈຶ່ງສຸກເຂົ້າເຈົ້າ? ປະມານ 30 30 ນາທີ. ໂອ້ ເອົາ ທຸກຄົນ ຖ້າຜູ້ໃດຢາກເບິ່ງວິຖີຊີວິດສາວໂທກໍມາໄດ້ເດີ ບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ ພີ່ນ້ອງ. ເປັນໝູ່ບ້ານຕ້ອງຂ້າມເຊລະນອງເດ້ ຈຶ່ງມາຮອດຈອດເຖິງເຮືອນສາວໂທ. ຄັນບໍ່ໄດ້ຂ້າມເຊລະນອງກໍຄືໄປບໍ່ຮອດ ຈອດບໍ່ເຖິງເດີທຸກຄົນເອີຍ. ຄັກເນາະ ຈະດຶງໄຟເນາະ ບໍ່ແມ່ນຈະດຶງໄຟ ຈະດັງໄຟ. ນ້ອງເອົາໄມ້ນ້ອຍໆມາດັງບໍ່ທຸກຄົນ ເຂດຊົນນະບົດເຂົາເຈົ້າບໍ່ໄດ້ໃຊ້ຖ່ານເດ້. ເອົາ ຢູ່ໃສເຂົ້າເຈົ້ານະ? ມື້ນີ້ກໍຊິຕາມຕິດວິຖີຊີວິດສາວໂທເດີທຸກຄົນ ຍາມແລງເດ້. ເພິ່ນກໍໜຶ້ງເຂົ້າເປົ່າໄຟແບບໃດແດ່ເດີທຸກຄົນ. ປ້າ ສາວໂທ ຂ້ອຍເຫັນຢູ່ເຮືອນເຈົ້ານີ້ແປກອີ່ຫຼີ. ເຈົ້າໃສ່ຫຍັງກັບດັບຢູ່ເຮືອນເຈົ້ານະ? ອາກັບ ເຈົ້າໃສ່ຫຍັງຢູ່ພຸ້ນນະ? ບ່າວຕາເກືອບຢຽບອາກັບສາວໂທທຸກຄົນເດ້. ເອົາ ເຫັນບໍ່? ຕອນເປັນສາວໂສດຕ້ອງແບບນີ້ເດີພີ່ນ້ອງ. ໂອ້ ຫຼັງຈາກໜຶ້ງເຂົ້າແລ້ວກໍຄືນ້ອງກໍໄປຕັກນ້ຳບໍ່ນ້ອງ? ອັນນີ້ມື້ອື່ນບໍ່ໄປຕັກບໍ່? ມື້ອື່ນເຊົ້າເນາະ. ເອົາ ນີ້ລະພີ່ນ້ອງ. ໂອ້ ເຂົ້າຕິບ ນ້ອງໜຶ້ງເຂົ້າ ຫຸງເຂົ້າແບບນີ້ລະທຸກຄົນເອີຍ. ບ້ານເຮົາເຫັນບໍ່? ຊ່ວຍວຽກອີ່ພໍ່ອີ່ແມ່ຕອນເປັນສາວໂສດເດ້. ບໍ່ແມ່ນເຈົ້າໜັກຊົງເຈົ້າບໍ່ສາວໂທ? ຂ້ອຍເບິ່ງຊົງເຈົ້ານີ້ໃຫຍ່ ໃຫຍ່ອີ່ຫຼີເດ້. ນີ້ທຸກຄົນ ຖ້າຜູ້ໃດມາບ້ານສາວໂທລະວັງເດີ ເບິ່ງນີ້ ອາກັບເພິ່ນໃສ່ໄວ້ ເຫັນບໍ່? ໂອ້ຍ ຄັກເລີຍເນາະ ກາງເວັນກໍໃສ່ກັບດັກເນາະ. ເອົາ ເພິ່ນກໍໜຶ້ງເຂົ້າກ່ອນເດ້. ເບິ່ງສານຂອງນ້ອງກໍໜ້າຈະຮັກເດ້ທຸກຄົນເດ້ ນ້ອຍໆອີ່ຫຼີ. ເຂົ້າໄຮ່ບໍ່ ເຂົ້ານາແມ່ນບໍ່ສາວໂທ? ເຂົ້າໄຮ່ມັນເປັນເມັດໃຫຍ່ເນາະ ຄັນເຂົ້ານາຈະເປັນເມັດນ້ອຍເດີທຸກຄົນ. ຂະຫຍັນຫຼາຍເລີຍພີ່ນ້ອງ ສາວໂທຄົນງາມ. ໄປສຸດກ່ອນນ້ອງກໍຕຳຊີ້ນ ຕຳເຂົ້າອີກ. ອຸ້ຍ ສຸດຍອດເລີຍສາວລາວເຂດນີ້ເດີພີ່ນ້ອງ. ນີ້ ນ້ຳມົວນີ້ ສ່ວນຫຼາຍບາງຄົນກໍສະຜົມເນາະ. ເຈົ້າເຄີຍສະຢູ່ບໍ່? ບໍ່ເຄີຍ. ຄັນຜູ້ສາວສະເປັນຈັ່ງໃດຄັນສະຜົມນະ? ເວລາຜູ້ບ່າວຂຶ້ນເປັນຈັ່ງໃດ ກໍບໍ່ຄິວແມ່ນບໍ່? ໂອ້ ກໍເລີຍບໍ່ກ້າເນາະ. ຄັນເອົາຜົວກໍຄືຕ້ອງສະນ້ຳມົວ ເວລາເຮົາຫຸງເຂົ້າ ໜຶ້ງເຂົ້າ ໝາກເຂົ້າ ທຸກຄົນເດ້. ເຮົາບໍ່ມີນ້ຳສະຜົມ ຕ້ອງເອົານ້ຳອັນນີ້ເດ້ ເຂດຊົນນະບົດບ້ານເຮົາ. ນີ້ເພິ່ນໃສ່ໄວ້ເລີຍ. ເອົາ ສູດຂອງເພິ່ນໜຶ້ງເຂົ້າເດີພີ່ນ້ອງ ເຫັນບໍ່? ຕ້ອງແບບນີ້ ຢູ່ເຮືອນຢູ່ຊານ ຫຼັງຈາກເອົາຜົວ ຕ້ອງເຮັດວຽກຢູ່ເຮືອນຜົວອີກເດ້ທຸກຄົນ. ຊົນນະບົດບ້ານເຮົາເດ້. ຟືນເຈົ້າມີແຕ່ສັ້ນເລີຍເນາະ ບໍ່ແມ່ນເຈົ້າໄປຕັດເອງບໍ່ ຫຼືວ່າຈະເອົາຕໍ່ໃໝ່? ຮະ? ຕອນຂຸດມັນກະເອົາ. ເອີ ຕອນເວລາຂຸດມັນນີ້ ເຫັນຕໍໄມ້ ເວລາເຮົາຖາງໄຮ່ໄປແລ້ວ ກໍຄືເອົາ ອີ່ຫຍັງເຂົາເອີ້ນ ເອົາໄມ້ໃຫຍ່ໆ ແລ້ວກໍມາຟາດໃຫ້ມັນຫັກ ກໍເລີຍເກັບໄວ້ຢູ່ເຮືອນ ດັງໄຟເນາະ. ໂອ້ ສະຫຼາດຢູ່ທຸກຄົນ. ຖ້າໄຮ່ຜູ້ໃດ ນາຜູ້ໃດມີຕໍໄມ້ໃຫຍ່ໆ ນ້ອຍໆ ບອກສາວໂທເດີ ດຽວສາວໂທກໍໄປຫັກເອົາ ເພິ່ນວ່າ. ເຫັນບໍ່ ມີແຕ່ຕໍໄມ້ເລີຍ ເຫັນບໍ່? ມາບ້ານອື່ນນີ້ ຫຼືວ່າເຮືອນອື່ນນີ້ ເຂົາເຈົ້າພາຟືນນີ້ມີຟືນຍາວໆເດ້ ແຕ່ເຮືອນສາວໂທເພິ່ນກໍເກັບຕໍໄມ້ ເສຍດາຍ ເພິ່ນກໍເລີຍ ເວລາກວນມັນນີ້ ເພິ່ນເອົາຕໍໄມ້ມາດັງອີກ. ໂອ້ ສູດຂອງສາວໂທກໍບໍ່ແມ່ນງ່າຍທຸກຄົນ ຄວາມຄິດເພິ່ນຫຼາກຫຼາຍເລີຍພີ່ນ້ອງ ສຸດຍອດເລີຍເດ້ທຸກຄົນ. ຕໍໄມ້ນີ້ຕິດໄວເລີຍເນາະ ມັນແຫ້ງຫຼາຍ ເບິ່ງທຸກຄົນເອີຍ. ອັນນີ້ສຸກແລ້ວບໍ່ ເຂົ້າເຈົ້າ ປະມານສ່ຳນີ້ ສຸກແລ້ວເນາະ ເຂົ້າເຈົ້າເນາະ ຟືນບໍ່ຫຼາຍກໍສຸກແລ້ວທຸກຄົນ ມັນຕິດຫຼາຍໄຟ. ເຈົ້າບໍ່ໜາວບໍ່ມື້ນີ້ບໍ່? ເຈົ້າຄືມີຫຍັງແກ້ເສື້ອ ບໍ່ໄດ້ໜາວເລີຍ? ອໍ ຮ້ອນເນາະ. ແຕ່ໜັກສອຍຄໍນີ້ ຕາມຂ້ອຍເບິ່ງນີ້ ໜັກອີ່ຫຼີສອຍຄໍເຈົ້ານີ້ ສອຍຄໍຮອດ 2 ເຊັນ. ແມ່ນຫຍັງອັນນີ້ ຜູ້ບ່າວໝັ້ນແລ້ວບໍ່ ອັນນີ້ນະ ຜູ້ບ່າວໝັ້ນບໍ່? ແມ່ນຫຍັງນີ້ນະ ຊື້ມາແຕ່ເມືອງນອງ ອັນໜຶ່ງເທົ່າໃດອັນນີ້ນະ? 5,000 5,000 ກີບ. ຄັນເຮົາໃສ່ນີ້ງາມບໍ່ ຫຼືວ່າຈັ່ງໃດ? ຮະ? ໃສ່ໃຫ້ມັນງາມແລ້ວ ໃສ່ໃຫ້ມັນງາມ. ໂອ້ ຂ້ອຍລະຄິດວ່າເພັດ ອັນນີ້ບໍ່ແມ່ນເນາະ. ລາຄາ 5,000 ກີບ. ໄປຖ່າຍຈັກໂປ້ມື້ນີ້? ຫ້ອງນ້ຳສາວໂທ ພີ່ນ້ອງ ເພິ່ນວ່າຊິໜຶ້ງເຂົ້າ ສຸດທ້າຍໄປເຂົ້າປ່າອີກເດ້. ບາງຄົນບໍ່ເຂົ້າໃຈວ່າເປັນຫຍັງເຂົ້າປ່າ ເຂົ້າປ່າຄືຫ້ອງນ້ຳ ຫ້ອງນ້ຳເຮົາຢູ່ປ່າເດີທຸກຄົນ. ໝູ່ບ້ານນີ້ບໍ່ມີຫ້ອງນ້ຳຢູ່ບ້ານເດ້. ຖ້າບໍ່ໄດ້ຢາກໄປຖ່າຍຄືຕ້ອງແລ່ນເຂົ້າປ່າ ໝູ່ກໍໄລ່ໄປນຳເນາະ. ເປັນຕາຢ້ານເດີພີ່ນ້ອງເອີຍ. ເອົາ ອັນນີ້ຄືນ້ອງໂທກຳລັງໜຶ້ງເຂົ້າເປົ່າໄຟ ບັນຍາກາດຍາມແລງທຸກຄົນ. ເອົາ ຈັ່ງໃດສາວໂທ ອ້າຍຂໍກັບກັນເດີ. ໂດຍ. ມື້ນີ້ກໍຂໍຂອບໃຈຫຼາຍ ຕຳໃຫ້ອ້າຍກິນ ໝາກແຕງກໍແຊບໆ ໝາກແຕງມື້ນີ້ເຈົ້າເລືອກກໍງາມໆເນາະ. ມີໂອກາດໜ້າ ມີ FC ຢາກມາຢ້ຽມມາຢາມກໍມາໄດ້ເນາະ. ແມ່ນ. ເພາະວ່າມື້ນີ້ກໍບອມຕາກໍຕັ້ງໃຫ້ນ້ອງຫຼາຍເລີຍທຸກຄົນເອີຍ. ໂອກາດໜ້າບອມຕາມີເວລາວ່າງກໍມາຢ້ຽມມາຢາມກັນໃໝ່. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈບອມຕາ ແລະກໍສາວໂທເຮັດຄລິບຕໍ່ໆໄປເນາະ. ເອົາ ບາຍບາຍ FC ເດີ ບາຍບາຍ.